ອີກຄົນນ້ອງຫຍັງ? ນ້ອງເລີນ. ນ້ອງ ນາງກໍວ່ານາງເລີນ. ນ້ອງເລີນ. ໂດຍ. ເອີ ອ້າຍບໍ່ຈັກດອກ. ບ່ອນກາງຄ່ຳກາງຄືນລະນອນຢູ່ນີ້ ຈັບກຸ່ມກັນນອນກວ່າເດີພີ່ນ້ອງເດີ. ມາມອບໃຫ້ກັບນ້ອງລາວ. ນີ້ເປັນຄັ້ງແລກທີ່ໄດ້ມາເປັນສະພານບຸນເນາະ ໃຫ້ກັບເພິ່ນ. ເຮົາກໍຖ່າຍນ້ອງເພິ່ນແບບ ສຳບາຍດີ ສຳບາຍດີພີ່ນ້ອງ ສຳບາຍດີປ້າລຸງອາທຸກທ່ານເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍເຊໂປນພີ່ນ້ອງ. ມື້ນີ້ຢູ່ທີ່ບ້ານຕານາງເດີພີ່ນ້ອງ ບ້ານຕານາງ ເມືອງເຊໂປນ ແຂວງສະຫວັນນະເຂດ. ບ້ານຕານາງນ້ອຍໂຕນີ້ເນາະ ບ້ານຕານາງໃຫຍ່ຈະອີກບ້ານໜຶ່ງຢູ່ຫັ້ນພີ່ນ້ອງ. ມື້ນີ້ມີວຽກມີທຸລະ ສະພານບຸນມາຫານ້ອງອາເລີງພີ່ນ້ອງ. ນ້ອງອາເລີງນີ້ເຮົາຍັງບໍ່ໄດ້ເຄີຍຖ່າຍລາວຈັກເທື່ອພີ່ນ້ອງ ແຕ່ວ່າຖ່າຍລົງທາງບ້ານຟ້າ ທາງບ້ານຟ້າໄດ້ຖ່າຍເພິ່ນຕະຫຼອດພີ່ນ້ອງ ຖ່າຍປະຈຳ ກໍແມ່ນປະຈຳເນາະ ເຫັນແລ້ວພົບພໍ້ເລີຍໄດ້ຖ່າຍ ວ່າຊັ້ນຊະ. ແບບວ່າຍ່າງ ແລ່ນຜ່ານໝູ່ບ້ານເພິ່ນ ແລ້ວກໍແວ່ເຫັນນ້ອງລາວ ໄປຫັ້ນມານີ້ແລ້ວຖ່າຍລາວພີ່ນ້ອງ. ຜູ້ໃດເພິ່ນ ໂອ້ ນ້ອງອາເລີງ ສະບາຍດີ FC ແດ່. ສະບາຍດີ. ມື້ນີ້ບໍ່ໄດ້ໄປທາງໃດບໍ່ມື້ນີ້? ບໍ່ໄດ້ໄປລ້ຽງງົວ ຢູ່ເຮືອນ. ໃຜໄປລ້ຽງງົວຊະ? ອ້າຍ. ລ້ຽງງົວຫຼືລ້ຽງຄວາຍ? ຄວາຍ. ຄວາຍເນາະ. ຈັກໂຕຄວາຍນະ? ຫ້າ. ຫ້າໂຕ. ໂອ້ ຄວາຍຫ້າໂຕນີ້ຫຼາຍເດ້. ມີແຕ່ໂຕໃຫຍ່ໆບໍ່? ໂຕນ້ອຍ. ໃຫຍ່ເປັນສາວແລ້ວພີ່ນ້ອງເອີຍ. ແຕ່ກ່ອນເຫັນເພິ່ນນ້ອຍໆໜຶ່ງ ມາປີນີ້ໃຫຍ່ໂຕເປັນສາວແລ້ວ. ໃຫຍ່ໄວເນາະຜູ້ຍິງນີ້ ແປັບດຽວນະ ໃຫຍ່ເປັນສາວແລ້ວ. ເຮົາເຫັນລາວແຕ່ກ່ອນນີ້ແມ່ນລ້ຽງຄວາຍຕາມທາງ ຢູ່ຫັ້ນຢູ່ນີ້ ແລ້ວກໍແວ່ຖ່າຍເພິ່ນ ບາງເທື່ອໄປຫາໜໍ່ໄມ້ເນາະ. ບໍ່ໄດ້ໄປຫາໜໍ່ໄມ້ມື້ນີ້ກະ. ທາງໃດເຮືອນເຈົ້ານະ? ໂຕຫຼັງນ້ອຍ. ນີ້ບໍ່? ໂດຍ. ໂຕນັ້ນຫຼືໂຕນີ້? ໂຕນັ້ນ. ໂຕນັ້ນ. ເອົາ ບໍ່ແມ່ນໂຕນີ້ ບໍ່ແມ່ນ. ເອົາ ເຮືອນໃຜຊະໂຕນີ້? ເຮືອນແມ່ຍ່າເຮົາ. ໂອ້ ນັ້ນບໍ່? ບໍ່ແມ່ນນະ ອັນນີ້ບໍ່ແມ່ນເນາະ. ແຕ່ນອນໃສຍາມກາງຄືນ ນອນໃສ? ນອນເຮືອນສາວແປງນີ້ແຫຼະ. ມານອນພີ້. ໄປ ຈະໄປເບິ່ງບ່ອນນອນເຈົ້າໄປ. ໂດຍ. ໄປເບິ່ງບ່ອນເພິ່ນນອນກ່ອນພີ່ນ້ອງ. ບ້ານທີ່ນ້ອງອາເລີງເພິ່ນນອນນີ້ແຫຼະພີ່ນ້ອງ. ບ້ານສາວລາວນອນເດ້ພີ່ນ້ອງ ຈັບກຸ່ມກັນນອນ ຈັບກຸ່ມກັນນອນນີ້ແຫຼະ ຍາມຄ່ຳຄືນ. ນັ່ງ ນັ່ງ ລຸກໄດ້ແມ່ນ້ອງແປ້ງກະ. ເອີ ນີ້ພີ່ນ້ອງ ນີ້ນອນກັບນ້ອງແປ້ງຢູ່ນີ້. ແຕ່ນ້ອງເພິ່ນນອນ ເຈົ້າກໍນອນຢູ່ນີ້. ເອີ ຈັກຄົນຈັກສາວນອນຢູ່ນີ້? ສາມສາວ. ສາມສາວ. ໂອ້ ຜູ້ບ່າວມາຫຼາຍບໍ່? ບໍ່ມີຜູ້ບ່າວ. ບໍ່ມີຜູ້ບ່າວມາລົມບໍ່? ໂດຍ. ຢ້ານວ່າຜູ້ບ່າວແບບຄົນນອກຄົນຫຍັງ ຜູ້ບ່າວແຂກບໍ່ໄດ້ມາ. ເຂົາມາລົມຢູ່ນີ້ ນີ້ກັບນ້ອງແປ້ງພີ່ນ້ອງ. ນ້ອງແປ້ງນີ້ກໍເປັນຍາດກັບນ້ອງໃຈ. ສະບາຍດີ FC ນະ. ສະບາຍດີ. ມື້ນີ້ນອນເວັນເນາະ ມື້ນີ້ເນາະ. ມື້ນີ້ເອົາໂໝດຂີ້ຄ້ານເນາະມື້ນີ້ ເພາະວ່າມື້ນີ້ພັກຜ່ອນ ບໍ່ໄດ້ໄປເສຍຫຍ້າພີ່ນ້ອງ. ປົກກະຕິເທີຈະໄປເສຍຫຍ້າ. ແລ້ວຫຼືບໍ່ຫຍ້າ? ຫຍ້າໄຮ່? ຍັງ. ຍັງ. ເອົາແຮງເຂົາບໍ່? ຈັກແຮງໄປ? ເຈົ້າຢູ່. ໄດ້ເກາະ ເວົ້າໃໝ່ເດີ ຈັກແຮງເກາະ? ຈັກຄົນໄປເສຍຫຍ້າ? ໄປນາ. ໄປນາ ສາມຄົນ. ເອີ ນີ້ພີ່ນ້ອງ ນີ້ບ່ອນນ້ອງອາເລີງມານອນນີ້ກໍຮົ່ວແລ້ວນີ້ເນາະ ຝົນຕົກ. ນີ້ຜ້າຫົ່ມເພິ່ນກໍຍັງຕາກຢູ່ນີ້ພີ່ນ້ອງ. ແຕ່ວ່ານອນຫຼັກໆເລີຍແມ່ນນ້ອງແປ້ງນອນນີ້ເນາະ. ເສື້ອຜ້ານ້ອງແປ້ງບໍ່? ໂດຍ. ໂອ້ ມານັ່ງໃກ້ໆກັນນັ້ນກ່ອນເຮີ້ຍ ມານັ່ງ ຄືຄົນແຂກມານັ່ງນີ້ເນາະ. ໃຫ້ເພິ່ນມານັ່ງນຳກັນກ່ອນ. ຫຍັບມາພີ້. ໂອ້ ຢາກມືດໆເນາະ ຍ້ອນແສງ. ພີ່ນ້ອງ ບ່ອນເພິ່ນນອນ ນອນກັບນ້ອງແປ້ງນີ້ແຫຼະ ສອງສາວ ແຕ່ວ່າສາມສາວເວລານອນກາງຄືນເນາະ. ຜູ້ໃດກໍຜູ້ໜຶ່ງ ອີກຄົນນ້ອງຫຍັງ? ນ້ອງເລີນ. ນ້ອງ ນ້ອງເລີນ. ນ້ອງເລີນ. ໂດຍ. ເອີ ອ້າຍບໍ່ຈັກດອກ. ບ່ອນກາງຄ່ຳກາງຄືນລະນອນຢູ່ນີ້ ຈັບກຸ່ມກັນນອນ ຜູ້ບ່າວກໍມາລົມຢູ່ນີ້ເນາະ ຄັນມີຜູ້ບ່າວເນາະ ຫາມີດອກ ເຂົາມາຫຼິ້ນມານັ້ນເນາະ. ມາແລ້ວຊື້ຫຍັງສູ່ກິນ? ຂະໜົມບໍ່? ບໍ່ມີ. ບໍ່ມີຫຍັງເລີຍ. ໂອ້ຍ ຢ່າສູ່ມາເດ້ວ່າຊັ້ນລະ ຜູ້ບ່າວຂີ້ໜຽວບໍ່ມາກໍຢ່າເນາະ. ນ້ອງນ້ຳມົນລອງຢູ່ນະ ຢາກຍ້ອນແສງ ຢາກມືດໜ້ອຍໜຶ່ງພີ່ນ້ອງ. ນີ້ແຫຼະບ່ອນນອນຂອງນ້ອງອາເລີງ ຜູ້ສາວລ້ຽງງົວ ຜູ້ສາວລ້ຽງຄວາຍພີ່ນ້ອງ. ເຫັນເພິ່ນລ້ຽງແຕ່ງົວຄວາຍເດ້ ແຕ່ລະເທື່ອເດ້. ໄປຫາຢູ່ຫາກິນເນາະ. ມື້ນີ້ພັກຜ່ອນ ມື້ນີ້ບັງເອີນລາວຢູ່ ກະເຮົາກໍມີທຸລະສະພານບຸນແດ່. ເອົ້າ ພີ່ນ້ອງເອີຍ ເຫັນແລ້ວບ່ອນຢູ່ບ່ອນນອນເພິ່ນ. ນ້ອງແປ້ງນີ້ກໍພັກຜ່ອນມື້ນີ້ກະ ປົກກະຕິກະໄປເສຍຫຍ້າໄຮ່ ພັກເອົາແຮງແລ້ວສູ້ແຮງຕໍ່ ສູ້ງານຕໍ່ໄປ. ບັນຍາກາດບ້ານນ້ອງເພິ່ນກໍຄັກເດ້ພີ່ນ້ອງເອີຍ. ນ້ອງອາເລີງ ຫຼັງນີ້ບໍ່ ຫຼືຫຼັງພຸ້ນ? ເອີ ຢູ່ນີ້ກໍເຕັມເຮືອນເນາະ. ນີ້ບໍ່ເຮືອນເຈົ້າ ຫຼັງນີ້? ໂອ້ ບໍ່ແມ່ນນີ້ເນາະ. ອັນນີ້ເຮືອນຫຍັງລາວ? ໂອ້ ເຮືອນຍ່າ. ເຮົາລະວ່າຢູ່ນີ້ຕະຫຼອດເດ້. ຢືນຢູ່ນີ້ກໍໄດ້ ພໍດີບັນຍາກາດດີ. ໂອ້ ອັນນີ້ເຮືອນເນາະ ກະຫຼັງນ້ອຍໆເນາະ ເຮືອນດັ້ງເດີມພີ່ນ້ອງ. ນີ້ບ້ານນ້ອງເພິ່ນທາງຫຼັງນີ້ລະ. ຢູ່ກັນຈັກຄົນເຮືອນນີ້? ຊະນະ. ຕະກວນ. ໂອ້ ແປດຄົນ ແມ່ນບໍ່? ແປດເນາະ ຕະກວນເນາະ. ອໍ ໂຕ ຫຼາຍຄົນອີ່ຫຼີຊະເນາະ. ເຮືອນຫຼັງນີ້ເພິ່ນຢູ່ກັນແປດຄົນເດ້ພີ່ນ້ອງ. ຢູ່ຄົບໝົດເລີຍບໍ່ແປດຄົນ ຫຼືວ່າມີຜູ້ໄປສ້າງຄອບຄົວແລ້ວ? ເອົາຜົວແລ້ວບໍ່ ຫຼືຍັງ? ເອົາເມຍແລ້ວ. ເອົາເມຍແລ້ວເນາະ ອ້າຍເນາະ. ໂອ້ ເອົາເມຍແຮ່ງຕື່ມແລ້ວບາດນີ້ ເປັນເກົ້າຄົນແລ້ວບາດນີ້. ແປດຄົນເນາະ ອໍ ແປດຄົນ ທັງແປດຊີວິດຢູ່ໃນນີ້ ແປດຄົນພີ່ນ້ອງ. ບ້ານຫຼັງນີ້ ອ້າຍເພິ່ນກໍເອົາເອື້ອຍໃພ້ມາພີ່ນ້ອງ. ຮ້ອນເນາະ ມື້ນີ້ອາກາດອົບເອົ້າເດ້ພີ່ນ້ອງ. ຝົນຕົກ ຝົນຢຸດຕົກແລ້ວກະ ເອົາພີ່ນ້ອງ ມື້ນີ້ມີໂອກາດເຂົ້າມາຫານ້ອງອາເລີງເພິ່ນ. ອາເລີງເດ້ເນາະ ຈັກເອີ້ນຖືກຢູ່ບໍ່? ແມ່ນບໍ່? ຊື່ເຈົ້າໃດກໍ ອອກສຳນຽງ ຊື່ໃດກໍ ອາລຶງ ອາລຶງເນາະ. ໂອ້ ກໍໃຫ້ສະກົດພາສາໄທນີ້ບໍ່ເປັນຊ້ຳພີ່ນ້ອງ. ອາລຶງ ນ້ອງອາລຶງ ຜູ້ສາວລ້ຽງງົວລ້ຽງຄວາຍພີ່ນ້ອງ. ມື້ນີ້ເປັນທຸລະສະພານບຸນໃຫ້ກັບ FC ທາງເມືອງໄທເດີພີ່ນ້ອງເດີ. ທາງເມືອງໄທເພິ່ນຝາກເງິນມາໃຫ້ 1000 ບາດພີ່ນ້ອງເນາະ. ກໍໜ້າຈະເປັນ FC ທີ່ເພິ່ນຕິດຕາມທາງບ້ານຟ້າພີ່ນ້ອງເນາະ. 1000 ບາດກໍໄດ້ 600,000 ກວ່າເດີພີ່ນ້ອງເດີ ມາມອບໃຫ້ກັບນ້ອງລາວ. ນີ້ເປັນຄັ້ງແລກທີ່ໄດ້ມາເປັນສະພານບຸນເນາະ ໃຫ້ກັບເພິ່ນ. ເຮົາກໍຖ່າຍນ້ອງເພິ່ນແບບຄ່າວໆນະ ບໍ່ຄ່ອຍໄດ້ອັນນັ້ນດອກ ຖ່າຍຜ່ານໆ. FC ທາງເມືອງໄທຝາກເງິນມາໃຫ້ເດີ 1000 ບາດ. ຍໍມືນົບຂອບຄຸນ ຂອບຄຸນຫຼາຍໆເດີ. ຂອບຄຸນຫຼາຍໆເດີ. ເອົ້າ ນ້ອງອາລຶງ ໄດ້ເງິນ FC ຝາກມາໃຫ້ແລ້ວ ຊິໄປເຮັດຫຍັງ? ຊື້ຫຍັງ? ຊື້ສະບູ. ຊື້ສະບູ. ໃສ່ເຄື່ອງສຳອາງເນາະ ເສີມສວຍ. ດີໃຈບໍ່? ໂດຍ. ດີໃຈເນາະ. ມີ FC ຮັກແພງພ້ອມ ດີແລ້ວ ມີ FC ເພິ່ນເອັນດູວ່າຊັ້ນຊະ. 1,000 ບາດກໍ ໂອ້ ສຳລັບນ້ອງໆເພິ່ນກໍຖືວ່າໄດ້ໃຊ້ຈ່າຍຫຼາຍມື້ເຕີບພີ່ນ້ອງເນາະ ເພາະວ່າເຂົາໄປຮັບຈ້າງກໍມື້ລະແສນເດ້ພີ່ນ້ອງ ໄປປູກໄມ້ ປູກມັນບໍ່ ປູກຫຍັງຫັ້ນນະ ເຂົາຈ້າງກໍເປັນວັນລະແສນລະພີ່ນ້ອງ ປະມານ 100 ກວ່າບາດຕໍ່ວັນໜຶ່ງເນາະ. ປະມານ 150 ບາດຕໍ່ວັນໜຶ່ງ ຄ່າຈ້າງແຖວນີ້ນະພີ່ນ້ອງ. ເພິ່ນໄດ້ມາ 1,000 ເພິ່ນກໍຖືວ່າ ໂອ້ ຊື້ເຂົ້າກໍໄດ້ ກໍຍັງບໍ່ໄດ້ສອບໜຶ່ງພີ່ນ້ອງ ເພາະວ່າເຂົ້າກໍຫຼາຍເກຣດ. ພໍ່ແມ່ໄປໃສມື້ນີ້? ຢູ່ເຮືອນ. ຢູ່ເຮືອນເນາະ ຢ້ານວ່າເພິ່ນໄປເສຍຫຍ້າໄຮ່ ແລ້ວແຫຼະ ຫຍ້າໄຮ່ຫຍັງແລ້ວໝົດແລ້ວ. ລາວກໍໄດ້ ຍັງໄຄໆແດ່ ລາວເວົ້າລາວໄດ້ສ່ຳນີ້ ຢ້ານລາວເວົ້າບໍ່ເປັນເລີຍກໍພໍພຸ້ນ. ໂອ້ ອັນນັ້ນແມ່ເພິ່ນເນາະ. ຢູ່ກັນເຈັດແປດຄົນພີ່ນ້ອງ. ນ້ອງນ້ອຍໃນຊົນນະບົດນີ້ກໍໜ້າສົງສານ ເວົ້າລາວກໍຜູ້ເວົ້າໄດ້ຜູ້ເວົ້າບໍ່ນະພີ່ນ້ອງ. ລາວໄດ້ສ່ຳໜຶ່ງພີ່ນ້ອງ ກໍດີກວ່າເວົ້າບໍ່ເປັນເລີຍຈັກ ຄືນ້ອງຍວນບໍ່ເປັນເລີຍ ນ້ອງຍວນນີ້ໜ້ອຍໜຶ່ງ ຄັນເປັນກະ ອັນນີ້ຍັງໄຄໆແດ່ ຍັງໄດ້ຫຼາຍກວ່າ. ຮຽນເວົ້າລາວດຸໆເດີ. ມື້ອື່ນໄປໃສມື້ອື່ນ? ຢູ່ເຮືອນ. ຢູ່ເຮືອນອີກ? ບໍ່ໄດ້ໄປໃສເນາະ? ບໍ່ໄດ້ໄປລ້ຽງຄວາຍ? ໂອເຄລະພີ່ນ້ອງ ສ່ຳນີ້ລະເນາະ ນ້ອງໆເພິ່ນກໍບໍ່ຄ່ອຍມີກິດຈະກຳຫຍັງ. ດຽວເຮົາຈະໄປທາງໜ້າຕໍ່ພີ່ນ້ອງ. ບາຍບາຍ ບາຍບາຍ FC. ອັນຫຍັງ? ໂອ້ ໄດ້ໝາກແຕງອີກ ກຶ່ງ ແກນເນາະ ນີ້ບໍ່ແມ່ນກຶ່ງ ແກນ. ອັນນີ້ຂອງຕ້ອນບໍ່ນີ້? ກໍເອີ້ນ ລາວເອີ້ນຂອງຕ້ອນ ຂອງຝາກ. ໃຫ້ບໍ່? ໂອ້ ຂອບໃຈ ຂອບໃຈ ຂອບໃຈ. ເອົາມາແຕ່ໄຮ່ເຈົ້າບໍ່ນີ້? ແຕ່ສະໄລເຫຍື່ອບໍ່? ສະໄລແຮະ. ໂອ້ ໃຫຍ່ເນາະນີ້ພີ່ນ້ອງນີ້ ເພິ່ນໄດ້ຂອງຕ້ອນມາໃຫ້. ໂອ້ ຂອບໃຈຫຼາຍເດີ. ໂອ້ ຂອບໃຈ ເປັນນ້ຳໃຈເພິ່ນພີ່ນ້ອງນີ້ ໝາກແຕງ ໝາກແຕງໄຮ່. ໂອເຄ ບາຍບາຍຊະ. ໃນຊົນນະບົດຈະປະມານນີ້ແຫຼະພີ່ນ້ອງ ເຮົາໄປບ້ານເພິ່ນ ໄປບ້ານເຂົາ ຫຼືໄປນັ້ນໄປນີ້ ກໍຈະມີຂອງຕ້ອນຂອງຝາກ ຄັນເຂົາມີໄດ໋ພີ່ນ້ອງ ບາງຄົນກໍຈະໃຫ້ນະ ຄືໝາກແຕງມື້ນີ້ ໄດ້ຂອງຝາກມາໄດ້ສາວຜູ້ໄທ. ປ້າ ປີ້ງບັກໃຫຍ່ໆນີ້ ເຕັມລົດເຮົາ ຂອບໃຈແລ້ວ. ນີ້ ແບບນີ້ແຫຼະພີ່ນ້ອງເອີຍ ຄັນໄດ້ເຮົາແລ້ວນີ້ ເພິ່ນນ້ຳໃຈເພິ່ນເນາະ ເຮົາບໍ່ຮັບກໍຈັກຊິວ່າເລີຍເນາະ ບໍ່ຈ້ອຍເນາະ. ຕ້ອງໄດ້ເອົາ. ສາວຜູ້ໄທລະເຈີບ້ານຟ້ານີ້ ຈັກນັ້ນແຫຼະບໍ່ຈ້ອຍ. ເພິ່ນວ່າເອົາຫຍັງເດ້ຂອງເຂົາ. ແມ່ນ ນ້ຳຈິດນ້ຳໃຈເພິ່ນເດີພີ່ນ້ອງເດີ ຄັນເຮົາເອົາ ບໍ່ເອົາກໍບໍ່ໄດ້ເດ້ ເພິ່ນຕັ້ງໃຈຢາກໃຫ້ເຮົາ ແລ້ວ ເຮົາເຄີຍປະຕິເສດແຕ່ກ່ອນນ້ອງສີດາເນາະ. ແມ່ນ. ອັນ ຄຽດ ບັດແລ້ວພໍ່ແມ່ເພິ່ນແບບສີໜ້າເສົ້າໆຫັ້ນນະພີ່ນ້ອງ. ແມ່ນ. ແບບສີໜ້າເສົ້າໆ ແບບ ເຂົາຄືບໍ່ຮັບຂອງເຮົາປະມານນີ້ນະ. ແມ່ນ ແບບເຮົາລັງກຽດບໍ່ ມື້ນີ້ຫັ້ນນະ. ແມ່ນໆ ເຮົາກໍເລີຍ ເຮົາຕ້ອງໄດ້ຮັບເວັ້ນພີ່ນ້ອງເອີຍ. ຢາກບໍ່ຢາກກໍຕ້ອງໄດ້ເອົາໄປກ່ອນ. ແມ່ນ. ສາວຜູ້ໄທລະເຈີສອງນັ້ນແຫຼະ. ອາຍະ ຄືວ່າເນາະ ວ່າຈະເນາະ ເຂົາເຈົ້າບໍ່ເຂົ້າໃຈ. ແມ່ນ ເນາະ FC ບາງເທື່ອເພິ່ນກໍບໍ່ເຂົ້າໃຈບາງທ່ານ. ເຮົາໄປຢູ່ນຳເພິ່ນ ເຮົາຜູກພັນ ເຮົາຮູ້ຈັກນິໄສເພິ່ນເນາະ ວ່າຈະເນາະ ເຮົາກໍຕ້ອງໄດ້ຮັບເວັ້ນ ເພາະວ່າເພິ່ນກໍມີຫຼາຍແລ້ວ ເພິ່ນຈະປັນ. ບາງເທື່ອເຂົ້າໂພດ ເຂົ້າມາຫຍັງ ໝາກຖົ່ວ ໝາກຫຍັງ ໂອ້ຍ ຫຼາຍ ເຂົາເຈົ້າເອົາໃຫ້ນະພີ່ນ້ອງ. ແມ່ນ. ເຮົາໄປບາງບ້ານ ບາງຄອບຄົວນະພີ່ນ້ອງເນາະ. ແມ່ນ. ເຮົາກໍເອົາຫຍັງໃຫ້ເພິ່ນ ເຮົາກໍບາງເທື່ອກໍສະພານບຸນມາຫຍັງນີ້ລະ. ແມ່ນ. ກໍມີຂອງ ບາງເທື່ອຍາມໄປແຈກເສື້ອຜ້າ ເຮົາກໍມາໃຫ້ເຂົາເຈົ້ານະ ໄປນັ້ນພີ່ນ້ອງ ແລກປ່ຽນກັນ. ໂອເຄພີ່ນ້ອງ ຄລິບວິດີໂອນີ້ຈົບໄວ້ສ່ຳນີ້ກ່ອນເດີ ພົບກັນໃໝ່ EP ໜ້າ ສຳລັບ EP ນີ້ສຳບາຍດີ. ສາວຜູ້ໄທ ສະບາຍດີ. ສະບາຍດີເດີ.